ນີ້ເນາະ ບັກເດື່ອເນາະ. ມີໂຕກິນຢູ່ ຈະໃຫ້ເບິ່ງນຳອິດສະຫຼະ. ໜ້າຈະເປັນກະຮອກ ຊັ້ນກະເປັນປະເພດສັດພັນແທ້ເນາະ ເປັນໜູ ເປັນກະຮອກ ກະແຕ. ຕອນນີ້ກໍເວລາ 4 ໂມງ. ງາມໆ. ໄປຕໍ່ເນາະ. ບໍ່ຮູ້ຊິຮອດໃສ. ອໍ ໂຕນີ້ຂຶ້ນນຳຫ້ວຍ ຫຼາຍອີ່ຫຼີໂຕເນາະ. ເບິ່ງຢູ່ກ້ອງອາດຈະບໍ່ຄ່ອຍເຫັນຊັດ. ອໍ ຫຼາຍ. ເຮົາໄປຕໍ່ເນາະ ເບິ່ງບວກນ້ຳເຮົາ ບໍ່ແຫ້ງບໍ່ຈັກ. ໄມ້ຄັນຫ້ວຍ. ເຮົາມາຮອດແລ້ວ ແຫ້ງແລ້ວ ນີ້ ແຫ້ງແລ້ວນີ້. ໂອ້ ມາເມື່ອນັ້ນມັນໄຫຼຢູ່. ໂອ້ ຊິໄດ້ຫາໄປບ່ອນໃໝ່ແລ້ວ. ໄປຊອກວັງໃໝ່ເດ້. ມີວັງໜຶ່ງຢູ່ເທິງພຸ້ນ ໄກ ເຮົາຊິໄປ. ຢູ່ນີ້ແຫ້ງໆເລີຍ ບໍ່ມີຮ່ອງຮອຍຫຍັງລົງກິນເລີຍເດ້. ມັນເປັນນ້ຳຄຳ. ເຮົາຈະໄປເທິງເດ້ບາດນີ້. ມີຮອຍນ້ຳ. ໄປ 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 ຍັງຄ່ຳ. ຕອນນີ້ກໍ 4 ໂມງ 5 ໂມງ ຊິຮອດ 5 ໂມງ 4 ໂມງຫຍັງແລ້ວເນາະ. ດຽວໄປຮອດຊິວ່າ ຊິຖ່າຍຄລິບໃຫ້ເບິ່ງໃໝ່. ບວກນ້ຳ ອັນນີ້ຫ້ວຍນ້ອຍ ໄປຫ້ວຍໃຫຍ່. ເຮົາຊິປັດນັ່ງຢູ່ນີ້ແຫຼະເນາະ ເພາະວ່າກໍມາໄກແລ້ວ ບວກນ້ຳກໍແຫ້ງແລ້ວ ເຫັນແຕ່ນົກນ້ອຍ. ນີ້ແຫຼະ ຮົ່ມຕົ້ນສະປາງ ແລ່ນເນາະຍາມນີ້. ບາງທີມີກະຮອກມີຫຍັງມາຂາຍແລ່ນ ດັກຢູ່ນີ້ແຫຼະຂ້ອຍ. ຊິປັດອອກເນາະ ບ່ອນນັ່ງ ປັດອອກເອົາແປນໜ້ອຍໜຶ່ງ ເພາະວ່າເຮົານັ່ງມີໂຕຫຍັງມາ ເຮົາເໜັງຊິບໍ່ໄດ້ຢຽບໃບໄມ້ເນາະ ມັນກໍເປັນຫີນເປັນຫຍັງໄປ. ເທົ່ານີ້ກໍໂອເຄແລ້ວເນາະ. ເຫັນຂົນນົກເນາະ. ນີ້ໜ້າຈະເປັນປະເພດນົກເຂົາ ຂົນແນວນີ້ ນົກເຂົາ ຫຼືວ່ານົກຫຍັງ ເຂົາຂຽວບໍ ແຊມແດງໆ. ນັ່ງມານີ້ກໍຊົ່ວໂມງໜຶ່ງແລ້ວ ບໍ່ເຫັນຫຍັງເລີຍ. ເຮົາວ່າຊິຍ້າຍໄປຢູ່ພຸ້ນ ທາງທີ່ເຮົາຂຶ້ນມາ. ຊິຍ້າຍຢູ່ພຸ້ນແລ້ວຊິລົງເລີຍ ຄ່ຳແລ້ວຈັ່ງຊິລົງເລີຍ ກັບເລີຍ. ຢູ່ນີ້ນີ້ຄືຊິບໍ່ມີຫຍັງເລີຍ ເຫັນແຕ່ກະເລັນໂຕໜຶ່ງ ກັບນົກນ້ອຍຫຼາຍໂຕ ໄກ່ຂັນ ທາງເຮົາຂຶ້ນມາ ຊິລອງໄປນັ່ງຢູ່ລຸ່ມພຸ້ນກ່ອນ ຂ້າງໆບວກນ້ຳ. ສຽງໄກ່ເນາະ ໄກ່ກະຕາກຢູ່ຫ້ວຍທາງເຮົາຂຶ້ນມາພຸ້ນ ໜ້າຈະເປັນມັນຕື່ນຫຍັງບໍ່ຈັກ. ໄກ່ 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 ໄກ່. ສຽງໄກ່ເນາະ ກະຕາກ ກະຕາກ ເຮົາຊິຈອບລອງເບິ່ງເນາະ ວ່າຊິໄດ້ຍິນບໍ່. ມິດໄປແລ້ວເນາະ ດຽວເຮົາຊິດັກແຖວນີ້ເບິ່ງເນາະ. ວ້າຍ ເຂົາຍິງໄກ່ເນາະ ໂອ້ ບໍ່ຖືກ. ແມ່ນກະຖືກທາງໜ້າມັນເບິດເນາະ ແລ່ນມາ ໜາບໂຄດຕີນ. ຍິງໄກ່ກໍບໍ່ໄດ້ ເປັນນຳເຮົາປ່ຽນລູກປືນ ລູກປືນເຮົາຖືກເບີ 2 ເຮົາໄປໃສ່ເບີ 4 ສັ່ງເຂົາຊື້ມາບໍ່ນັ້ນ ນີ້ ເຮັດຂ້ອຍອົນເນາະ. ຂ້ອຍອົນເນາະ ໜ້າຈະບໍ່ເລິກບໍ່ ມື້ໜ້າຈະເອົາອັນນັ້ນມາຂຸດເນາະ ຢູ່ອັນນີ້ລະ. ມື້ນີ້ບໍ່ໝານລະ ມື້ໜ້ານະ ເຮັດຄລິບໃຫ້ເບິ່ງວ່າໂຕນີ້ຂ້ອຍອົນ ບໍ່ໃຫຍ່ເນາະ ມີຂ້ອຍດຽວ. ມື້ໜ້າຂ້ອຍຊິມາ ບໍ່ມີຫຍັງເຮັດແຮວເນາະ ພ້າມີດກໍບໍ່ໄດ້ເອົາມາ ຟ້າວແຮງ. ໂອ້ຍ ໄປກ່ອນນະ ເຈັບຕີນເລີຍ. ບໍ່ເລິກເນາະ ມື້ໜ້າ ມື້ໜ້າຂ້ອຍຊິເຮັດຄລິບໜຶ່ງໃຫ້. ຖືກໄກ່ເນາະ ໄກ່ ໄກ່ ໄກ່ຜູ້ເນາະ ໄກ່ຜູ້. ອັນນີ້ເປັນດອນ ບໍ່ທັນເຫັນເນາະ ເຂົາມາຂຸດຄົ້ນ ບໍລິເວນນີ້ແມ່ນເຂົາຂຸດຄົ້ນເບິດເນາະ. ຈັ່ງໃດມັນຄັນເນາະ ເຮົາຢູ່ມິດໆເບິ່ງແປັບໜຶ່ງກ່ອນ. ໄກ່ ໄກ່ ບໍ່ໄດ້ຍິງຊ້ຳເນາະ ສອງໂຕເນາະ ໂຕຜູ້ຢູ່ຊີ້ ໂຕຜູ້ ໂຕແມ່ກໍແລ່ນມານີ້ ວົນໄປຫາໂຕຜູ້ຢູ່ທີ່ນີ້. ຂ້ອຍແຍງແນ່ເນາະ ປ່າຮົກຕຶບ ຢູ່ເທິງກໍເທິງ ໄປຈົນ ມັນຍ່າງບໍ່ຢຸດຈັກເທື່ອເລີຍ. ຈັ່ງຊິໄດ້ກັບແລ້ວ ຕາເວັນຊິຕົກດິນແລ້ວ. ຂ້ອຍຍິງແລ້ວເນາະ ຍິງມັນດັງແລ້ວ ບໍ່ໄດ້ ມັນເລີຍຕື່ນເບິດ. ໄປ ລົງກ່ອນ. ພີ່ນ້ອງເອີຍ ບັດນີ້ກໍຊິໄດ້ເມືອແລ້ວເນາະ ເມື່ອຍແຮງແລ້ວ. ຍິງໄກ່ໂຕໜຶ່ງກໍບໍ່ຖືກ ໄດ້ແຕ່ຂົນ ຂົນແຕກຊະໄປເນາະ ບໍ່ໄດ້ ຊິໄດ້ຫາເກັບຜັກເກັບເຫຍື່ອທາງນີ້ແລ້ວ ເມືອສູ່ຄອບຄົວກິນຢູ່ບ້ານ. ນົກເຂົາຂຽວ. ຈັ່ງໃດກໍຂໍຝາກຄລິບພຽງເທົ່ານີ້ເນາະ ມື້ໜ້າຊິພາໄປຂຸດອ້ນເນາະ ດຽວຈະ